ເມືອງສິງແມ່ນເມືອງໜຶ່ງທີ່ເປັນທ່າແຮງຂອງແຂວງຫຼວງນ້ຳທາ, ເປັນເມືອງທີ່ມີເສດຖະກິດຂະຫຍາຍຕົວດີ, ມີຊາຍແດນຕິດກັບສາທາລະນະລັດປະຊາຊົນຈີນ. ອັນພົ້ນເດັ່ນແມ່ນມີທົ່ງພຽງອັນກວ້າງຂວາງ, ເໝາະສົມແກ່ການຜະລິດເຂົ້າ ແລະ ພືດກະສິກຳເປັນສະບຽງອາຫານ ແລະ ເປັນສິນຄ້າສົ່ງອອກ. ດ້ານວັດທະນະທຳ ແລະ ຮີດຄອງປະເພນີ, ເຊິ່ງປະຊາຊົນຮັກສາໄດ້ມູນເຊື້ອປະເພນີອັນດີງາມຂອງເຜົ່າ. ມີວັດວາອາຮາມຫຼາຍແຫ່ງ ເປັນທີ່ສັກກາລະບູຊາຂອງຊາວພຸດໄດ້ລື. ດິນແດນແຫ່ງເຂົ້າຂາວສາວງາມແຫ່ງນີ້. ໜຶ່ງໃນນັ້ນແມ່ນພະທາດຫຼວງຈຽງຕຶງ, ເຊິ່ງເປັນພະທາດເກົ່າແກ່, ເປັນມິ່ງຂວັນຊາວເມືອງສິງມາແຕ່ດຶກດຳບັນ. ຍ້ອນຄົນຂາດສິນລະທຳ ເມື່ອພາຍຸຜ່ານ ໝູ່ມານຜ່ານເມືອງແຕກພາຍ ເໝືອນດັ່ງຟ້າຍ້າຍ ມານຮ້າຍກະຫາຍສອງຂ້າງ. ພະທາດຫຼວງຈຽງຕຶງ ຕັ້ງຢູ່ເທິງຈອມພູ ທາງທິດຕາເວັນຕົກສຽງໃຕ້ຂອງເມືອງສິງ, ເຊິ່ງຫ່າງຈາກຕົວເມືອງສິງໄປທາງເທດສະບານແຂວງຫຼວງນ້ຳທາ 5 ກິໂລແມັດ. ທ່ານສາມາດຂຶ້ນໄປຫາພະທາດໂດຍການຍ່າງຂຶ້ນຂັ້ນໄດທີ່ມີຄວາມຍາວ 750 ແມັດ ຫຼື ຂີ່ລົດໄປຕາມທາງປູຢາງທີ່ຍາວປະມານ 1 ກິໂລແມັດ. ພະທາດຫຼວງຈຽງຕຶງເປັນແຫຼ່ງທ່ອງທ່ຽວທີ່ຖືກຮັບຮອງເອົາເປັນມໍລະດົກທາງວັດທະນະທຳຂອງແຂວງຫຼວງນ້ຳທາມາຫຼາຍປີແລ້ວ, ຍ້ອນເປັນພະທາດເກົ່າແກ່ ແລະ ເປັນສູນລວມຈິດໃຈຂອງຊາວເມືອງສິງມາແຕ່ບູຮານນະການ. ໃນມື້ 15 ຄ່ຳ ເດືອນກ່ຳຂອງຊົນເຜົ່າໄຕດື້, ເຊິ່ງກົງກັບເດືອນຈຽງເພັງ ຫຼື ເດືອນ 12 ຂອງລາວໃນທຸກໆປີ, ໄລຍະດຽວກັນກັບບຸນນະມັດສະການພະທາດຫຼວງວຽງຈັນ, ແມ່ນຈະມີການຈັດງານບຸນນະມັດສະການພະທາດຫຼວງຈຽງຕຶງຂຶ້ນ ເພື່ອໃຫ້ປະຊາຊົນທ້ອງຖິ່ນໄດ້ມາສັກກາລະບູຊາ ແລະ ຮັກສາໄວ້ຮີດຄອງປະເພນີອັນດີງາມຂອງຊາດໄວ້ຕະຫຼອດໄປ. ມານຮ້າຍກະຫາຍສອງຂ້າງ ເມືອງສິງດຽວນີ້ ມີແຕ່ຄວາມສວຍຄວາມງາມ ຈິດໃຈເປັນທຳ ຕາມຄອງຂອງຄົນເມືອງສິງ ເມືອງສິງ ເມືອງສວນ ເມືອງມ່ວນ. ທ່ານ ທຳດີ ທຳມະວົງ ກຳມະການແນວລາວສ້າງຊາດແຂວງ, ຄະນະຮັບຜິດຊອບຈັດງານບຸນຂຶ້ນພະທາດຫຼວງຈຽງຕຶງ ໄດ້ເລົ່າປະຫວັດຄວາມເປັນມາຂອງພະທາດແຫ່ງນີ້ວ່າ. ທາດຫຼວງອັນນີ້ນີ້ຕັ້ງມາໄດ້ເກືອບເຂົ້າ 2000 ປີແລ້ວເນາະ ເພາະວ່າຄວາມເປັນມານີ້ ສະໄໝກ່ອນນີ້ພະເຈົ້າສິດທັດຖະ ກາສະຫວັນເທວະໂລກນີ້ມາຮອດບ່ອນນີ້ ແລ້ວກໍໄດ້ມານັ່ງມະຫີນ ມັນມີມະຫີນອັນທ່ານເຈົ້ານັ່ງຫັ້ນ ມີພະເຈົ້າສາມອົງນັ່ງຫັ້ນ ແລ້ວກໍໄດ້ເວົ້າວ່າ ເມືອງອັນນີ້ເຂົາເອີ້ນວ່າ ແຕ່ກ່ອນເມື່ອພະເຈົ້າສິດທັດຖະມານີ້ເປັນເມືອງອາລາວີ ພະຍາສີກອງ ແລ້ວກໍມີຄູບາໝົດເມືອງນີ້ກໍໄດ້ຮ່ວມກັນ ແລ້ວກໍບວກກັບສັດທາທັງຫຼາຍຈະມາສ້າງອັນດົງໃຫຍ່ດຽວນີ້ ແຕ່ກ່ອນດົງມັນໃຫຍ່ເນາະ ມັນເປັນດົງນ້ອຍ ແລ້ວກໍເປັນແນວນັ້ນນີ້ ແລ້ວກໍໄດ້ສືບເນື່ອງກັນມາ ແລ້ວກໍໄດ້ມາເກືອບວ່າ ຫຼັງຈາກພະຍາອະໂສກະທຳມະລາຊາທີ່ໄດ້ມາສ້າງຢູ່ນີ້ ໝາຍວ່າໄດ້ຢູ່ 400 ກວ່າປີ ທີ່ໄດ້ສ້າງ ແລ້ວກໍໄດ້ສືບເນື່ອງກັນມາເນາະ. ທາດອັນນີ້ເປັນທາດທີ່ສັກສິດເນາະ ແລ້ວເປັນສັງຈະວ່າມາປ່ຽນອັນເມືອງອາລາວີ ແລ້ວມາປ່ຽນຊື່ເປັນຊື່ເມືອງສິງ ຍ້ອນວ່າກ່ອນນີ້ 400 ປີນີ້ມີສິງສອງໂຕ ແລ້ວກໍມາເມືອງສິງ ມາແຕ່ຕີນພູຫິມາໄລ ແລ້ວກໍມາໂຕມ ແລ້ວກໍວ່າ ໂອ້ ຄັນຊັ້ນນີ້ເມືອງອັນນີ້ໃສ່ຊື່ເມືອງສິງ ປ່ຽນຈາກເມືອງອາລາວີມາເປັນເມືອງສິງ. ຈັ່ງຊັ້ນນີ້ ທາດຫຼວງນີ້ເປັນທາດທີ່ເກົ່າແກ່ ແລ້ວກໍສ້າງພ້ອມກັນ ທາດຫຼວງວຽງຈັນ ຍ້ອນວ່າການນະມັດສະການຕ້ອງແມ່ນມື້ດຽວກັນ. ອັນນີ້ນີ້ແມ່ນແຄ່ນັ້ນ. ຄົນເມືອງສິງ ອີງອາຍອຸ່ນຄຸນເຫຼືອຂະໜາດ. ທາດຫຼວງຈຽງຕຶງ ມີຮູບລັກສະນະເປັນເອກະລັກລວດລາຍຂອງຊາວພຸດພາກເໜືອຂອງລາວ, ເຊິ່ງຮູບແບບການກໍ່ສ້າງມາຈາກອາລິຍະທຳທາງພະມ້າ. ຮູບຊົງພະທາດເປັນແປດຫຼ່ຽມ, ພ້ອມທັງມີທາດຫຼວງນ້ອຍອ້ອມຮອບຈຳນວນຫ້າຫຼວງ. ເພື່ອເຮັດໃຫ້ງານບຸນຂຶ້ນພະທາດຫຼວງຈຽງຕຶງປີນີ້ ໃຫ້ມີເນື້ອໃນຄວາມໝາຍ, ມີຄວາມເປັນລະບຽບຮຽບຮ້ອຍ, ສະຫງົບປອດໄພ ແລະ ມີບັນຍາກາດຟົດຟື້ນ, ທາງເມືອງໄດ້ມີການແຕ່ງຕັ້ງຄະນະກຳມະການຮັບຜິດຊອບວຽກງານດ້ານຕ່າງໆ. ຂ້າພະເຈົ້າໃນນາມຜູ້ຮັກສາການປະທານແນວລາວສ້າງຊາດເມືອງສິງ ຂໍລາຍງານກ່ຽວກັບການກະກຽມບຸນນະມັດສະການພະທາດຫຼວງຈຽງຕຶງເນາະ. ຂັ້ນຕອນເນາະ ແມ່ນໜຶ່ງລະແມ່ນໄດ້ຮ່າງຂໍ້ຕົກລົງ ແຕ່ລະອະນຸກຳມະການລະກະກຽມຮັບຜິດຊອບ ລະກໍມີຢູ່ໃນຫັ້ນ ມີຢູ່ໃນສີ່ອະນຸກຳມະການ ລະກະໄດ້ອະນາໄມ ພ້ອມເດືອນທາດ ລະກະກະກຽມວຽກງານຕ່າງໆຫັ້ນ ເປັນຕົ້ນ ລະກໍວຽກອະນຸກຳມະການປ້ອງກັນຄວາມສະຫງົບສຸກ ລະກໍການໃນວາລະຂອງການຈັດນີ້ກໍມີ ໜຶ່ງລະແມ່ນເຮົາໃສ່ບາດຕອນເຊົ້າເນາະ, ສອງມາລະກໍແມ່ນໄຫວ້ທາດໂມທະນາທານ ລະກໍສາມມາຈະມີການອອກສະຫຼາກນຳໂຊກ. ແລ້ວຖືວ່າປີນີ້ຫັ້ນມີຈຳນວນຄົນເຂົ້າຫຼາຍ ລະກໍບັນດາເຜົ່າກໍຖືວ່າຮັກສາຮີດຄອງປະເພນີຂອງຕົວເອງ ເປັນເອກະລັກນຸ່ງເຄື່ອງຂອງຊົນເຜົ່າຂອງໃຜຂອງລາວເນາະ, ຖືວ່າຮັກສາຮີດຄອງໄດ້ດີ. ແລະການໄຫວ້ພະທາດຫັ້ນກໍໄດ້ນຸ່ງສິ້ນນຸ່ງແພ ບຽງແພ ຄືວ່າຊາດລາວເນາະ ກໍຮັກສາຮີດຄອງໄດ້ດີຫັ້ນນະ. ຄືວ່າມື້ນີ້ກໍຄຶກຄື້ນຫຼາຍ ມີຫຼາຍຊົນເຜົ່າ ແລ້ວກໍມີຫຼາຍແຂວງຫຼາຍເມືອງ ແລ້ວກໍຕ່າງປະເທດກໍໄດ້ເຂົ້າມາຊົມ ແລ້ວກໍມາໄຫວ້ພະທາດນີ້ຢ່າງຫຼວງຫຼາຍ. ບຸນຂຶ້ນພະທາດ ພິທີຫຼັກແມ່ນການຕັກບາດຢາດນ້ຳ ສູດທຳຂອງພະສົງອົງຄະເຈົ້າ, ເຂົ້າສັກກາລະບູຊາພະທາດ, ວຽນທຽນ ແລະ ອື່ນໆ, ໂດຍມີຈຸດປະສົງເພື່ອກາບໄຫວ້ວອນຂໍເຈົ້າຖິ່ນເຈົ້າຖານພະທາດແຫ່ງນີ້ ຊ່ວຍປົກປັກຮັກສາປະຊາຊົນຊາວເມືອງສິງໃຫ້ຢູ່ເຢັນເປັນສຸກ, ທຳການຜະລິດໃຫ້ງອກງາມໄດ້ຮັບຜົນດີ. ອັນທີ່ເພີ່ມບັນຍາກາດຂອງງານບຸນຂຶ້ນພະທາດນັ້ນ ແມ່ນການຈັດກິດຈະກຳຂອງອົງການຈັດຕັ້ງທາງພາກລັດ, ມີການວາງສະແດງສິນຄ້າ, ຂາຍເຄື່ອງກິນຂອງດື່ມທີ່ເປັນເອກະລັກຂອງພື້ນບ້ານ ແລະ ມ່ວນຊື່ນຄົບງັນດ້ວຍບັນຍາກາດເບີກບານມ່ວນຊື່ນ. ຂ້າພະເຈົ້າຊື່ ແລະ ນາມສະກຸນ ອຸ່ນຄຳ ວຽງກັນຍາ ໄດ້ມາບຸນພະທາດຫຼວງຈຽງຕຶງນີ້ເນາະ ກໍຖືວ່າດີອົກດີໃຈທີ່ສຸດຫັ້ນແຫຼ້ວເນາະ ແລະ ເພີ່ມມາບຸນງານພະທາດຫຼວງຈຽງຕຶງຂອງເມືອງສິງນີ້ ແຂວງຫຼວງນ້ຳທາພວກເຮົາ ສຸດທີ່ມ່ວນຫຼາຍທີ່ສຸດເນາະ ໃນມື້ນີ້ເນາະ ສຸດທີ່ພູມໃຈຫຼາຍທີ່ສຸດຫັ້ນແຫຼະເນາະ. ແລ້ວເນາະ ທາງຂ້າພະເຈົ້ານີ້ເນາະ ກໍຂໍຮຽກຮ້ອງທາງປະຊາຊົນຊາວເມືອງສິງພວກເຮົາເນາະ ຂຶ້ນມາຫຼິ້ນມາມ່ວນຊື່ນຢູ່ໃນພະທາດຫຼວງຈຽງຕຶງນີ້ ເພາະວ່າເປັນປະເພນີຂອງຊາວເມືອງສິງພວກເຮົາເນາະ ໃຫ້ຄຶກຄື້ນ ດີອົກດີໃຈທີ່ສຸດຫັ້ນແຫຼະ ເທົ່າທີ່ວ່າຈະທຳໄດ້ ທີ່ວ່າມ່ວນຊື່ນທີ່ສຸດເນາະ ໃນມື້ນີ້ເນາະ. ມື້ນີ້ນະ ກໍເປັນບຸນທາດຫຼວງເມືອງສິງນະ ປ້າກໍໄດ້ມາຂາຍເຄື່ອງຂາຍເຂົ້າຫຼາມຢູ່ບຸນທາດນີ້ແຫຼະ ທຸກປີກໍຄືນີ້ແຫຼະ ມີຄົນຫຼາຍເນາະ ກໍຫາມາມ່ວນຊື່ນກັນຊີ້ແຫຼະ ກໍທ່ຽວໄປທ່ຽວມາກໍມາຊື້ເຂົ້າຫຼາມ. ແລະ ປີນີ້ເຂົ້າຫຼາມຂາຍດີກວ່າປີກາຍ? ປີນີ້ກໍໄດ້ຂາຍດີຢູ່ເນາະ ແຕ່ວ່າປີກາຍນີ້ກໍຫຼາຍຄືກັນ ກໍໄດ້ຂາຍຢູ່ ຄົນກໍມາແອ່ວມາທ່ຽວກໍຫຼາຍ. ບຸນຂຶ້ນພະທາດຫຼວງຈຽງຕຶງ ເຊິ່ງໄດ້ກາຍເປັນປາງບຸນໃຫຍ່ຂອງຊາວເມືອງສິງ, ເປັນສູນລວມຈິດໃຈແຫ່ງຄວາມສາມັກຄີໄມຕີຈິດ ລະຫວ່າງປະຊາຊົນທຸກເຜົ່າພາຍໃນເມືອງ ແລະ ແຂກບ້ານໃກ້ເຮືອນຄຽງ, ຕ່າງແຂວງ, ຕ່າງເມືອງ ແລະ ຕ່າງປະເທດ ໄດ້ມາສັກກາລະບູຊາທາດ, ທັງພົບປະສ້າງຄວາມສາມັກຄີເຊິ່ງກັນແລະກັນຕື່ມອີກ. ຄວາມໂລບຄວາມຫຼົງ ຈຶ່ງປະສົງຢາກຄອງຄຸ້ມຄຳ ດ້ວຍໃຈອະທຳ ຈຶ່ງສ້າງກຳໄວ້ ຝົນ ຍ້ອນຄົນຂາດສິນ.